ສະບາຍດີພວກອ້າຍເອື້ອຍທີ່ໃຊ້ໂທລະສັບໄອໂຟນທັງຫຼາຍເນາະ. ມື້ນີ້ຂ້າພະເຈົ້າກໍຢາກມາແນະນຳກ່ຽວກັບການປ່ຽນລະຫັດໂທລະສັບນະ ວ່າປ່ຽນລະຫັດປົດລັອກໜ້າຈໍໂທລະສັບໄອໂຟນຂອງຕົວເອງຫັ້ນນະ. ມີຫຼາຍຄົນເຂົາກໍຍັງບໍ່ຮູ້ຈັກນະ ເຂົາກໍຕຳໜິຈົ່ມຢູ່ວ່າ ຊື້ມາແລ້ວໂທລະສັບໄອໂຟນຂອງເຮົາຫັ້ນນະ ຕິດຕັ້ງລະຫັດລັອກໜ້າຈໍແລ້ວເປັນຫົກຕົວເລກ. ເວລານີ້ເຮົາກົດໄປກົດມາກໍ ໂອ້ ລຳຄານ, ບາງຄັ້ງກໍຟ້າວຟັ່ງວຽກເດ ກໍກົດໄປກົດມາກໍບໍ່ຖືກຫັ້ນ. ໂອ້ຍ ເສຍເວລາວ່າຊັ້ນ ເຂົາວ່ານະ. ຄືເດ ປັດຈຸບັນນີ້ຂ້າພະເຈົ້າກໍມີຫົກຕົວເລກຄືທີ່ວ່າຫັ້ນແຫຼະ. ນີ້ ແລ້ວບາງທີກໍປ້ອນຜິດເຂົ້າໄປ, ເວລາເຮົາຟ້າວແລ້ວເຮົາຢາກປ້ອນຜິດເດ ລະຫັດຫົກຕົວເລກນີ້ນະ. ສະນັ້ນເວລາຖ້າວ່າເຮົາຢາກປ່ຽນຫົກຕົວເລກມາເປັນສີ່ຕົວເລກ ເຮົາຈະປ່ຽນແນວໃດເນາະ? ມີຫຼາຍຄົນເຂົາກໍຮູ້ຈັກຢູ່ແລ້ວ ແຕ່ວ່າກໍຍັງບາງຄົນທີ່ຍັງບໍ່ຮູ້ຈັກ. ຊັ້ນລະຂ້າພະເຈົ້າຈະມາແນະນຳຢູ່ໃນຢູທູບນີ້ເລີຍເນາະ. ຊັ້ນລະທຳອິດໃຫ້ອ້າຍນ້ອງເຮົາເຂົ້າໄປບ່ອນວ່າເຊັດຕິງເນາະ, ຕິດຕັ້ງເລີຍນະ ເຊັດຕິງ. ເວລາເຮົາເຂົ້າມາໃນນີ້ປຶບນະ ວ່າເຮົາຈະເຂົ້າໄປບ່ອນໃດ ແລ້ວໃຫ້ເຮົາເຂົ້າໄປບ່ອນນີ້ Touch ID and Passcode ໃຫ້ເຮົາເລືອກເຂົ້າໄປບ່ອນນີ້ເລີຍເດີ. ນີ້ Touch ID and Passcode ຕິກເຂົ້າໄປ. ສະນັ້ນເວລານີ້ເຂົາຈະໃຫ້ເຮົາປ້ອນລະຫັດຂອງເຮົາເຂົ້າໄປເນາະ, ລະຫັດຕົວເກົ່າທີ່ເຮົາໃຊ້ປັດຈຸບັນນີ້ແຫຼະ. ເວລາທີ່ເຮົາເຂົ້າມາໃນນີ້ປຶບເນາະ ແລ້ວເຮົາຢາກປ່ຽນ ໝາຍຄວາມວ່າໃຫ້ເຮົາເຂົ້າໄປເລືອກບ່ອນນີ້ເດີ Change Passcode. ແຕ່ວ່າຫຼາຍໆຄົນເຂົາຈະໃຊ້ພາສາລາວ ຫຼືວ່າພາສາໄທເນາະ. ຖ້າວ່າໃຊ້ເປັນພາສາລາວ ຫຼືພາສາໄທນີ້ ບ່ອນນີ້ເຂົາຈະວ່າປ່ຽນລະຫັດເນາະ, ລະຫັດໄອດີຂອງຕົນຫັ້ນນະ, ລະຫັດປົດລັອກໜ້າຈໍ. ນີ້ ບ່ອນນີ້ນີ້ເດີ Change ຖ້າວ່າໃຊ້ເປັນພາສາອັງກິດກໍຈະເປັນ Change Passcode ແຕ່ຖ້າເປັນພາສາໄທ ຫຼືພາສາລາວຈະເປັນປ່ຽນລະຫັດນະ. ຕິກເຂົ້າໄປ ແລ້ວກໍວ່າໃຫ້ປ້ອນລະຫັດເກົ່າຂອງທ່ານນະ, ລະຫັດເກົ່າທີ່ທ່ານໃຊ້ປັດຈຸບັນເດີ. ໝາຍຄວາມວ່າ ບາດນີ້ເຂົາວ່າ ບາດນີ້ໃຫ້ປ້ອນລະຫັດໃໝ່ຂອງທ່ານເນາະ. ຫຼາຍຄົນເຂົາຈະປ້ອນລະຫັດໃໝ່ເຂົ້າໄປ ແລ້ວກະເວລາເຮົາປ່ຽນລະຫັດກະໄດ້ຫົກຕົວເລກຄືເກົ່າ. ແຕ່ເວລານີ້ເຮົາຢາກປ່ຽນເປັນສີ່ຕົວເລກເນາະ, ເຮົາຈະເຮັດແນວໃດ? ເຮົາຕິກເຂົ້າໄປບ່ອນສີຟ້າບ່ອນນີ້ນີ້ນະ, ນີ້ ສີຟ້າເຄິ່ງກາງອັນນັ້ນ ແລ້ວມັນຈະອອກມາວ່າ ໃຫ້ເຮົາເລືອກເນາະ, ມັນຈະມີສີ່ແຖວຢູ່ນີ້ນີ້, ເຂົາວ່າ Custom Alphanumeric and Custom Numeric. ແລ້ວໃຫ້ເຮົາເຂົ້າໄປບ່ອນທີ່ວ່າ Four Digits ນະ Numeric ແລ້ວໃຫ້ເຮົາເຂົ້າໄປບ່ອນ Four ຕົວນີ້ ແລ້ວໃຫ້ປ້ອນລະຫັດຂອງເຮົາເຂົ້າໄປຫັ້ນ. ສົມມຸດອັນນີ້ວ່າຂ້າພະເຈົ້າຈະປ່ຽນເປັນ 9999 ນະ. ເຂົາວ່າ Are you sure you want to use this code? ເຂົາວ່າ ທ່ານແນ່ໃຈແລ້ວບໍ່ວ່າທີ່ຈະໃຊ້ລະຫັດນີ້? ແນ່ໃຈ. ປ້ອນອີກຄັ້ງວ່າຊັ້ນ. ປ້ອນເຂົ້າໄປອີກຄັ້ງ. ນີ້ ຈະເປັນໂອເຄແລ້ວເດ້ບັດນີ້ນະ. ເຮົາລອງລັອກໄປເບິ່ງເນາະ. ເປີດເຂົ້າໄປໂລດ. 9999 ເນາະ. ນີ້ມັນອອກມາ ໝາຍຄວາມວ່າເຮົາກໍໄດ້ປ່ຽນລະຫັດເປັນທີ່ຮຽບຮ້ອຍແລ້ວເນາະ, ປ່ຽນເປັນສີ່ຕົວເລກ. ແລ້ວກໍຂອບອົກຂອບໃຈບັນດາອ້າຍເອື້ອຍທີ່ໃຊ້ເວລາມາເບິ່ງເນາະ, ແລ້ວກໍກົດໄລກົດຕິດຕາມໄປດ້ວຍ ວ່າມື້ໜ້ານີ້ເຮົາຈຶ່ງໄດ້ ຂ້າພະເຈົ້າມາອັບໂຫຼດກ່ຽວກັບຄວາມຮູ້ແມ່ນຫຍັງຕ່າງໆ ກ່ຽວກັບໄອໂຟນທີ່ເຮົາຍັງບໍ່ຮູ້ເທື່ອຫັ້ນນະ, ແລ້ວອ້າຍເອື້ອຍເຮົາຈັ່ງໄດ້ຮູ້ນຳກັນຢູ່ໃນຢູທູບນີ້ເນາະ. ຂໍຂອບອົກຂອບໃຈ.